ນີ້ຄືບັນຊີເຟສບຸກຂອງນ້ອງທີ່ອຸ້ມລູກນ້ອຍໄປຖ້າຜົວຢູ່ປາກຖ້ຳທຸກມື້ທຸກມື້ພີ່ນ້ອງ. ສຳລັບພີ່ນ້ອງທີ່ມີຈິດໃຈເມດຕາ ຢາກຈະຊ່ອຍເຫຼືອນ້ອງ ກະສາມາດທີ່ຈະຕິດຕໍ່ສອບຖາມໄປທາງນີ້ເບິ່ງພີ່ນ້ອງ. ອັນນີ້ເປັນເຟສບຸກສ່ວນຕົວຂອງນ້ອງ ຈະໄດ້ຄຸຍກັບໂຕນ້ອງເອງເລີຍເນາະ. ເພາະວ່າຫຍັງພີ່ນ້ອງ? ເພາະວ່າເຄນນະເຫັນຫຼາຍໆຄອມເມັນ. ເພາະວ່າຫຍັງພີ່ນ້ອງ? ເພາະວ່າເຄນເຫັນຫຼາຍໆຄອມເມັນທີ່ທັກເຂົ້າມາໃນໃຕ້ຄອມເມັນຂອງບ່າວເຄນນີ້ລະວ່າ ຢາກຈະຊ່ອຍເຫຼືອນ້ອງ ຢາກຈະໃຫ້ເງິນຄ່າຂະໜົມນ້ອງ. ເຄນກໍເຄີຍທີ່ຈະຕິດຕໍ່ ແລ້ວກໍສອບຖາມໄປທາງຄົນໃກ້ຊິດຂອງນ້ອງ ຫຼືຄົນທີ່ເຮັດອາຫານບໍ ຄົນທີ່ຢູ່ໃນເຂດບໍລິເວນນັ້ນນະພີ່ນ້ອງ ທີ່ເຂົາມີສ່ວນຮ່ວມໃນການເຮັດພາລະກິດນັ້ນລະພີ່ນ້ອງ. ແຕ່ວ່າເຄນກໍບໍ່ໄດ້ຮັບຫຍັງຕອບກັບມາ ເຂົາອາດຈະບໍ່ວ່າງ ຫຼືຂໍ້ຄວາມເຄນອາດຈະບໍ່ເດ້ງຂຶ້ນພີ່ນ້ອງ. ເພາະສະນັ້ນແລ້ວ ເຄນກະມີວິທີດຽວ ທາງດຽວພີ່ນ້ອງ ທີ່ຢາກຈະຊ່ອຍເຫຼືອນ້ອງເທົ່າທີ່ເຄນເຮັດໄດ້ເນາະ. ນີ້ຄືບັນຊີເຟສບຸກຂອງນ້ອງພີ່ນ້ອງ. ຖ້າຜູ້ໃດທີ່ອັນນີ້ກໍລອງທັກໄປເບິ່ງພີ່ນ້ອງ ເພື່ອນ້ອງຮັບ ແອັດໄປ ເພື່ອນ້ອງຮັບເປັນເພື່ອນ ແລ້ວກະຫາຊ່ອງທາງໃນການຊ່ອຍເຫຼືອອີກຕໍ່ໄປເນາະພີ່ນ້ອງເນາະ.